ສະບາຍດີເນາະ. ດຽວມື້ນີ້ພາມາເບິ່ງບັນຍາກາດເນາະ, ພໍດີບໍລິສັດລາວເມົາເພິ່ນເອົາລົດອອກໃໝ່ເນາະ, ມື້ນີ້ເຮົາຕິດຕັ້ງໃຫ້ຢູ່ທີ່ນະຄອນຫຼວງເນາະ, ບໍ່ໄດ້ຂຶ້ນໄປວັງວຽງ. GPS Tracker ລາວ ຕິດຕາມລົດຈັກລົດໃຫຍ່. ກີ້ນີ້ເພິ່ນເອົາລົດຂຶ້ນໄປວັງວຽງ ໄດ້ນຳຂຶ້ນໄປຕິດຕັ້ງໃຫ້ເພິ່ນຢູ່ພຸ້ນເນາະ. ລົດຫົວລາກຄືເກົ່າຄືເດີມເນາະ, ດຽວເບິ່ງບັນຍາກາດເນາະ. ອອກຕື່ມຫ້າຄັນເນາະ, ຄວາມຈິງແຜນເພິ່ນ 10 ປາຍຄັນພຸ້ນເດ້ເນາະ, ແຕ່ວ່າລົດມີໃຫ້ເພິ່ນຫ້າຄັນ. ຊາເບິ່ງນີ້ເນາະ, ເພາະປ້າຍເພິ່ນ ປ້າຍປອງຫ້າເນາະ, ສາມໂຕລະລົງທ້າຍດ້ວຍຕົວເລກ ປ້າຍເພິ່ນເນາະ. ຢູ່ທີ່ຮ້ານຂາຍລົດແຖວເສັ້ນດົງໂດກມາຫາດອນນູນນີ້ເນາະ. ອັນນີ້ຄັນໜຶ່ງເນາະ, ອີກສີ່ຄັນລຽນຢູ່ນອກພຸ້ນ. ແຕ່ເບິ່ງບັນຍາກາດ ອັນນີ້ວິຊາການເລັ່ງກຳລັງຈັດການເນາະ, ຕິດຕັ້ງ GPS. ບັນຍາກາດສົດໆຮ້ອນໆເນາະ, ລົດຈຳນວນຫຼາຍເນາະ ຢູ່ນີ້ກໍໄດ້ ເຂົ້າລົດທຸກປະເພດເນາະ. ສຳລັບໃຜສົນໃຈເນາະ ຢາກໄດ້ GPS ລະບົບມາດຕະຖານ ກໍສາມາດສອບຖາມເຮົາໄດ້ເນາະ. ດຽວເບິ່ງບັນຍາກາດໂດຍລວມປະມານນີ້. ທ່ານໃດສົນໃຈ.